ໝານແລ້ວ ນີ້ເຄັມ ນ້ຳໃສໆ. ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ. ສຳລັບຕອນເຊົ້າມື້ນີ້ ພວກເຮົາກະພາກັນລົງຫ້ວຍ. ແມ່ນ. ຫ້ວຍອັນນັ້ນ ທາງບ້ານຕາໝໍ ບໍ່ແມ່ນຫ້ວຍລະແງນະ ແຕ່ເຮົາລົງຫ້ວຍກະວ່າຊິໄປຫາກິນ ແຕ່ບໍ່ຮູ້ວ່າເຮົາຊິໄດ້ປາຫຼືບໍ່ ກະມີແຕ່ບ່າວຫຍາບຫັ້ນແຫຼະເປັນຜູ້ຫາ. ກະບໍ່ຈັກຊິຫາແນວໃດໄດ້ ກະມີແຕ່ຊິພະຍາຍາມຫັ້ນແຫຼະເນາະ ເພາະວ່ານ້ຳກະຂຶ້ນຄ່ອນຂ້າງຫຼາຍເນາະ. ແມ່ນ. ຫຼາຍກວ່າເກົ່າ ອີກຢ່າງກະຂຸ່ນແຮງເນາະ. ຈັ່ງໃດກະມີແຕ່ທຸກຄົນຕິດຕາມເບິ່ງກັບພວກເຮົາເນາະ ວ່າເຮົາຊິໄດ້ປາຫຼືບໍ່. ບ່າວຫຍາບເພິ່ນເລີ່ມຫວ່ານແຫກະແຕ່ນີ້ຂຶ້ນເທິງ. ໂອ້ຍ ຊິໄດ້ຢູ່ບໍ່ ສ່ຳອາຫານທ່ຽງນີ້ ຢ້ານມັນບໍ່ໄດ້ພໍໂຕຈັກໜ້ອຍ ຊິໄດ້ຈ້ຳແຈ່ວເອົາມາແຕ່ບ້ານ. ບໍ່ໄດ້ກະບໍ່ຈັກຊິເຮັດຫັ້ນແຫຼະ ເພາະວ່າເຮົາກະໄດ້ຫາ ແຕ່ເຮົາບໍ່ໄດ້ ເພາະວ່າຊ່ວງນີ້ກະມີແຕ່ຝົນຕົກ ນ້ຳຂຸ່ນ ນ້ຳກະຂຶ້ນຫຼາຍ. ໄປລຸ້ນໄປເບິ່ງນຳກັນ. ຫວ່ານຄັ້ງແລກຢູ່ນີ້. ໝານແລ້ວ. ປາຈາບທຸກຄົນເອີຍ. ປາຈາບ. ເຮົາເອົາໄມ້ມາສຽບໃສ່ປາ ເພາະວ່າຖົງນີ້ເຮົາບໍ່ໄດ້ເອົາມາ ເຮົາປະເຄື່ອງຢູ່ລຸ່ມ. ເຮົາຊິຖືເອົາແບບນີ້ແຫຼະ. ວ້າວ ທຸກຄົນ ນີ້ເຫັນບໍ່ ຫອຍພານ ມັນອອກຫາກິນ ມັນໄປຕາມແຄມນ້ຳ. ເກັບເອົາຜັກກູດ. ຍັບຫວ່ານແຫກະຄ່ອນຂ້າງໃກ້ແລ້ວ ແຕ່ວ່າລາວບໍ່ໄດ້ປາ. ບໍ່ໄດ້ທຸກຄົນເອີຍ ນ້ຳມັນກຳລັງມາຮອດໃໝ່ໆ ນ້ຳນີ້ຂຶ້ນຕະຫຼອດ ຂຶ້ນຕະຫຼອດເລີຍ. ແມ່ນ. ສົງໄສຄືນນີ້ຝົນຕົກ ຕົກເບື້ອງນັ້ນ ເບື້ອງບ້ານເຮົານີ້ບໍ່ໄດ້ຕົກ ແຕ່ວ່າຕົກເບື້ອງບ້ານເຂົາເຈົ້າຫັ້ນ ນ້ຳອັນນີ້ມັນຂຶ້ນ. ຕອນນ້ຳຂຶ້ນນີ້ເຮົາຫວ່ານແຫມັນບໍ່ຖືກງ່າຍ ສ່ວນຫຼາຍນີ້ຖືກແຕ່ຮາກໄມ້ ຫຼືວ່າໃບໄມ້ ທີ່ມັນໄຫຼລົງ. ສຽງຄົນເອົາບໍ່ຄຳຢູ່ນີ້ ສົມພໍດອກເຮົາຫວ່ານແຫນີ້ ມີແຕ່ຫຍ້າຕິດນີ້ ຮາກໄມ້ ທີ່ແທ້ນີ້ຄົນຮ່ອນຄຳຢູ່ນີ້ ຍິນສຽງລົດຈົກ ເຮົາຊິລອງຖ່າຍໄປອັນນັ້ນ ຈຸດທີ່ເຂົາເຈົ້າຮ່ອນຄຳ ໄປເບື້ອງເທິງ ໄປເບິ່ງວ່ານ້ຳມັນຊິຂຸ່ນຫຼືບໍ່. ນີ້ແຫຼະທາງທີ່ເຂົາລົງໄປຮ່ອນຄຳ ເພາະວ່າບ້ານເຂົາເຈົ້ານີ້ຢູ່ເທິງ. ສຽງດັງແຮງຂະໜາດຢູ່ລຸ່ມ ບໍ່ຮູ້ວ່າຄົນຈີນ ຫຼືວ່າຄົນຫວຽດທີ່ມາຮ່ອນຄຳຢູ່ນີ້ ຈັກເຂົາໄດ້ອະນຸຍາດຈາກອັນນັ້ນ ເຈົ້າຂອງບ້ານ ເຈົ້າຂອງທີ່ດິນອັນນີ້ຫຼືບໍ່? ນີ້ເຂົາເຮັດທາງລົງຫ້ວຍ. ສຽງລົດຈົກນີ້ດັງແຮງ. ນີ້ເຂັມ ສົງໄສວ່າເຂົານອນຢູ່ນີ້. ມີລົດຄັນໜຶ່ງ. ເບື້ອງນີ້ກໍມີເຂັມຄືກັນ. ອັນນີ້ກໍບ່ອນເຂົາຮ່ອນຄຳຄືກັນ. ນີ້ເຈົ້າຂອງບ້ານ ອາຂ້ອຍເອງ ແຕ່ເພິ່ນກໍມາຢູ່ບ້ານຕາໝໍ. ກາຍເຂົາເຈົ້າຮ່ອນຄຳ ນ້ຳໃສໆ. ໄດ້ຈັກໂຕ? ຖືກສີ່ໂຕ. ນີ້ ສີ່ໂຕ. ວານມາແຕ່ລຸ່ມນີ້ຍັງບໍ່ໄດ້. ບໍ່ໄດ້ແລ້ວ ເຂົາເຈົ້າຮ່ອນຄຳ. ແມ່ນ. ສົມພໍດອກ ເຮົາຫວ່ານແຕ່ລຸ່ມ ແຕ່ຮາກໄມ້ຖືກໃສ່ອັນນັ້ນແຮ່. ຖ້າວ່າພວກເຂົາບໍ່ຍ່າງກາຍ ພວກທີ່ຮ່ອນຄຳນີ້ ເຂົາບໍ່ໄດ້ປາ. ເບື້ອງເທິງທີ່ເຂົາເຈົ້າຮ່ອນຄຳນີ້ ນ້ຳນີ້ໃສຂະໜາດ. ປ້າ ຝົນຕົກ. ເຮົາຍັງບໍ່ທັນໄດ້ອາຫານທ່ຽງນີ້ ຝົນຕົກກ່ອນ. ພໍດີເລີຍເຄື່ອງເຮົາໄວ້ຢູ່ລຸ່ມ. ບ່າວຫຍັບນີ້ຍ່າງຂຶ້ນເທິງ ຍ່າງໄປຫວ່ານແຫ. ສາທຸ ພີ່ນ້ອງເອີຍ. ນີ້ບ່ອນໜຶ່ງ ບ່ອນເຂົາຮ່ອນຄຳ ຢູ່ລຸ່ມນີ້ບ່ອນໜຶ່ງ. ຕອນນີ້ເຮົາຍ່າງກັບແຕ່ຫາປາ ກະມາຮອດຈຸດທີ່ເຮົາໄວ້ເຄື່ອງແລ້ວ. ມີແຕ່ເຮົາຊິມາເຮັດອາຫານທ່ຽງກິນ. ນີ້ ເຂົ້າປາອາຫານ ຫຼືວ່າໝໍ້ ໄວ້ຢູ່ນີ້. ຄັນຊິຖືໄປກະມັນຍາກ. ແມ່ນ ເພາະວ່າເຮົາຍ່າງໄປກະຄ່ອນຂ້າງໄກແລ້ວ. ເຮົາຊິມາເບິ່ງຜົນງານປາທີ່ບ່າວຫຍັບເພິ່ນໄດ້. ໄດ້ບໍ່ຫຼາຍທຸກຄົນເອີຍ. ໄດ້ຈັກໂຕ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໂຕ. ເຈັດ ແປດ ແປດໂຕ. ແປດໂຕ. ໃຫ້ພວກອັນນັ້ນ ນ້າສາວຮອນຄຳຢູ່ເທິງອີກສອງໂຕ. ມີຜັກກູດ ຜັກກູດກະໄດ້ບໍ່ຫຼາຍ ເພາະວ່າຄົນອອກຫາກິນກະຫຼາຍ ເຂົາເກັບເອົາແລ້ວ. ຫັ້ນ ຖຽງນີ້ຫຍັບເປັນຜູ້ເຮັດ ເພາະວ່າເຮົາເຮັດນີ້ເຮົາເຮັດຊ້າ. ຮູ້ສຶກວ່າຢາກເຂົ້າແລ້ວ ຮອດ 12 ໂມງ. ແມ່ນ ອອກໄປຫວ່ານແຫນີ້ ເກືອບຊິບໍ່ໄດ້ຂອງກິນຕອນທ່ຽງ. ຄັນບໍ່ໄປກາຍບ່ອນທີ່ເຂົາເຈົ້າຮອນຄຳນີ້ ແຮງບໍ່ໄດ້ ໄດ້ແຕ່ໂຕດຽວ. ອັນນີ້ເຮົາຍ່າງກາຍອັນບ່ອນທີ່ເຂົາເຈົ້າຮອນຄຳຫັ້ນ ເຮົາຈຶ່ງໄດ້ສ່ຳນີ້. ໂອ້ ມັນຄັກໄດ໋ ໄສ້ມັນ. ຈຸດທີ່ເຮົາພັກນີ້ມີນ້ຳຫ້ວຍນ້ອຍທີ່ໃສ ເຮົາກໍເລີຍຕັດສິນໃຈວ່າມາເຮັດກິນຢູ່ນີ້. ໂອ້ ສູງໂພດ. ເຮັດຫຍັງຫາເອື້ອຍຫະ? ດອກອັນນັ້ນ ອີສັງແຫຼະເຂົາເອີ້ນ ຫຍ້າມັນຕິດໃສ່ໂສ້ງ. ໂອ້ຍ ຍ່າງໄປຕາມແຄມນີ້ ໃຫ້ດອກຫຍ້າຕິດໃສ່ໂສ້ງເບິດ. ໂສ້ງເສື້ອນຸ້ມໆແບບນີ້ນີ້ ແຮງມັນຕິດງ່າຍເລີຍແຫຼະ. ທ້ອງຟ້ານີ້ຄ່ອນຂ້າງມືດເດ້ທຸກຄົນເອີຍ. ເຮົາຕ້ອງຮີບເຮັດຂອງກິນ ກິນເຂົ້າແລ້ວກະແຄ່ແນ່ເນາະ. ຖ້າວ່າຝົນຕົກກ່ອນເຮົາກິນເຂົ້ານີ້ຍາກ. ເອົາຜັກກູດລົງ. ສຸກລຽບຮ້ອຍ ນາງຄຳພຽງຂອງເຮົາ. ສຳລັບອາຫານທ່ຽງຂອງເຮົາກະໝົດແຕ່ສ່ຳນີ້ແຫຼະ ຕົ້ມປາໃສ່ຜັກກູດ ສ່ວນໃນຖົງຢາງນີ້ຂອງກິນຕອນເຊົ້າ. ຕອນນີ້ບ່າວຫຍັບເພິ່ນຈັດອາຫານທ່ຽງກະສຳເລັດລຽບຮ້ອຍ ແຕ່ຊິລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາ ພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ມາກິນເຂົ້າທ່ຽງນຳກັນ. ຮີບກິນເດ້ ດຽວຝົນຕົກອີກ ບາງທີກໍຕົກ. ດົນແລ້ວບໍ່ໄດ້ກິນຕົ້ມປາ. ບາງທີນີ້ ຈາກນີ້ເປັນຕົ້ນໄປນີ້ ອາດຈະບໍ່ໄດ້ເຂົ້າຫ້ວຍ ຝົນຕົກຕະຫຼອດ ນ້ຳຂຶ້ນຫຼາຍ. ເອົາກິນຕອນເຊົ້າ ຕອນເຊົ້າມັນຍັງກ້າມເດ້ ແຕ່ວ່າເຮົາມາກິນຕອນທ່ຽງນີ້ມັນເປື່ອຍແລ້ວ. ຕົ້ມໜັງ ພໍຕົ້ມເປື່ອຍໆ ໜັງຄວາຍ. ອັນນີ້ຜັກທີ່ເຮົາເກັບຢູ່ເທິງຫັ້ນ ເມື່ອກີ້ນີ້ເຮົາລືມເອົາມາກິນ. ເຂົ້າກັນໃຫ້ກັບປາ ກິນຜັກອັນນີ້ ຫອມ. ຄັນກິນແຕ່ຜັກ ມັນລົດຊາດສົ້ມໆ ໜ້ອຍໜຶ່ງ ສົ້ມຫອມ. ເອົາຊີ້ນປາມາກິນ ເໝາະສຸດນີ້ກັບຫຍອກ ຫຍອກປາ. ຄັກ.